ແຕ່ດີມັນບໍ່ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ ແລະກະສະບາຍດີຕອນເຊົ້າ. ຕອນເຊົ້າວັນນີ້ເຮົາກະຍັງຢູ່ໃນໄຮ່ ຊິລຸກແຕ່ງຢູ່ແຕ່ງກິນນີ້ແຫຼະ ແລ້ວກະຊິພະຍາຍາມກັບໃສ່ໄວ້ ວ່ານີ້ແຫຼະ ນີ້ ເຮົາມຸງຜ້າບາດສາຍ ມື້ຄືນນີ້ມືດຕຶບ ເຖິງວ່າລົມພັດ ຄິດວ່າຝົນຕົກ ເຮົາມຸງໄວ້ ແຕ່ດີມັນບໍ່ຕົກ ພຽງວ່າມືດຄຶ້ມ. ລູກກັບເມຍກໍຍັງຢູ່ໃນພຸ້ນລະ. ຕ້ອມ ຕ້ອມ ລຸກຕິ ລຸກໄປຢາມກັບໂຕເຈົ້າໃສ່ໄວ້. ທາງນັ້ນສຽງໄກ່ປ່າ ຢູ່ແຖວພູພຸ້ນແຫຼະ ໄກ່ປ່າຮ້ອງ.ຕອນເຊົ້າມື້ນີ້ກໍມືດຕຶບ ຢ້ານແຕ່ຝົນຕົກອີກຕອນທ່ຽງ. ນີ້ ຕົວນີ້ອັນໄຮ່ລຸງ ແຕ່ຢູ່ພຸ້ນໄຮ່ບ່າວຍືນ ເພິ່ນກໍນອນໄຮ່ຄືນນີ້ພຸ້ນ. ເຮົາເຫັນແສງໄຟມື້ຄືນນີ້ແຫຼະ. ທາງນັ້ນຈະແມ່ນບ້ານເຮົາ ພຸ້ນ ບ່ອນນັ້ນ ສີຂາວໆ ພຸ້ນແຫຼະ. ພຸ້ນ ຢູ່ຕີນພູຕົວນັ້ນ ໄຮ່ບ່າວປອກ. ນີ້ກະຕູບຂອງລຸງ ເຫັດຫຼາຍຂະໜາດ ແຕ່ບໍ່ກ້າເກັບກິນ ບໍ່ເຄີຍເກັບເຫັດແບບນີ້ ຈັກເຂົາຊິກິນໄດ້ຫຼືບໍ່ ຢ້ານແຕ່ເມົາ. ບໍລິເວນນີ້ເຕັມແຕ່ເຫັດ ກະບໍ່ແມ່ນເຫັດປວກ ມັນຄ້າຍຄືກັນແຕ່ບໍ່ແມ່ນ. ຕົວນີ້ອັນ ທາງລຸ່ມຫັ້ນດຳໆ. ໄປເບິ່ງກັບ ໂອ້ ກັບກໍຍັງຄືເກົ່າ ບໍ່ເຫັນໜູຖືກ. ມື້ນີ້ກໍຍັງຄືເກົ່າ. ທາງອື່ນບ່າວຕົ້ມລາວຢາມເບິດແລ້ວ. ນ້ອງຖືກກັບບໍ່? ຢູ່ໃສ? ຮະ? ບໍ່ຖືກ ບໍ່ຖືກພໍໂຕເລີຍ. ແມງອັນນີ້ມັກກິນອັນໃບໝາກຖົ່ວດິນ. ນີ້ ພານ້ອງບົວພາ ນຳທາງ ພໍຊິພຽດແຫ້ວລົງລຸ່ມພຸ້ນລະ ເພື່ອສະບາຍເຮົາໄປຢາມມື້ໜ້າ. ເອົາຈ່ອງຮູ ໝ່ອງເຮົາຊິໃສ່ແຫ້ວ. ເຮົາຈົ່ງເປັນຮູ ເພາະເຮົາຊິໃສ່ແຫ້ວ. ໄປ ເມືອໄປ. ເຮົາເຮັດໄປມື້ນີ້ກະໄດ້ປະມານ 10 ພູ ແຕ່ຊ່ວງນີ້ຫິວເຂົ້າ ພັກເມືອເຮັດກິນນີ້ແຫຼະ ເພາະວ່າເອົາໄວ້ມື້ໜ້າອີກ ຊິພຽດລົງຮອດລຸ່ມພຸ້ນເລີຍ ແຖວແຄມໄຮ່ ເພື່ອປ້ອງກັນໄຮ່ ຢ້ານມີສັດທີ່ມາກັດມາກິນພືດຜັກທີ່ເຮົາປູກໄວ້ໃນໄຮ່ ເພາະວ່າຢູ່ຂອບເຂດນີ້ນີ້ສັດປ່າຫຼາຍ ແບບວ່າປະເພດໜູນີ້ແຫຼະ ເວົ້າລວມແລ້ວ ປະເພດສັດທີ່ມາກັດມາກິນຕົ້ນເຂົ້າ ຫຼືວ່າເຂົ້າໂພດ ເຮົາຊິເຮັດໄວ້ ເຮັດປ້ອງກັນໄວ້. ພໍ່ແມ່ເບິ່ງ ໄດ້ກວ້າງເຕີບແລ້ວ ເຮົາພຽດ. ດຽວຫຸງເຂົ້າຫຸງນ້ຳນີ້ແຫຼະ. ເອົາມຸ້ງໄປບັດໄວ້ ເຮົາຄິດວ່າຝົນຕົກ ເພາະວ່າມື້ຄືນນີ້ນີ້ຟ້າຮ້ອງ ແລ້ວກໍທັງລົມພັດ ເຮົາລຸກມາມຸງຢ້ານມັນສາດໃສ່ໃນ. ໃສ່ສາມຖ້ວຍ ໃສ່ສາມຈອກ ເພື່ອເອົາໄວ້ກັບຕອນທ່ຽງ. ສຸກແລ້ວບໍ່ເຂົ້າ? ສຸກແລ້ວ. ປົງ ປົງ ເຮັດອາຫານບັດນີ້ ເຂົ້າສຸກເຮັດອາຫານກິນ. ໃສ່ອາຫານເຮົາຊິເອົາຫຍັງມາກິນ? ບໍ່ ປາແຫ້ງເຮົາເດ. ເບິ່ງ ເຮົາເບິ່ງປາແຫ້ງ ນີ້ ອາຫານການກິນຕອນເຊົ້າເຮົາມື້ນີ້ ປາແຫ້ງ. ຕອນເຊົ້າມື້ນີ້ນີ້ກິນຍອດບວບ ໄປຫາເອົາຍອດບວບ. ມື້ວານນີ້ກິນຜັກທອງ ຜັກນີ້ເລີ່ມມີແລ້ວ ຊ່ວງລະດູນີ້ໃກ້ຈະມີແລ້ວ. ເກະຕານາ ເຢີ. ໃສ່ເຄື່ອງຫອມບາດດຽວເລີຍ. ຫອມແດງ ຫອມບົ່ວ ຫອມທຽມ ໃສ່ປົນກັນ. ຜົງຊູລົດເຮົາໃສ່ໜ້ອຍດຽວ. ປາແຫ້ງ. ມາ ມາ ພໍ່ແມ່ພີ່ນ້ອງເອີຍ ກິນເຂົ້ານຳກັນ ມາ ກິນ ກິນ ກິນ. ຢາກຮຽນ ລອງຊີມປາ. ເອົາ ບະເບິ່ງ ບະເບິ່ງ. ໂອ້ ປາແຫ້ງ. ພໍດີແລ້ວ ເຮົາກິນເຂົ້າປະມານ 10 ໂມງ ມື້ນີ້ອັນແດດບໍ່ອອກ. ຫຼັງຈາກນີ້ກໍຊິໄດ້ກັບເມືອບ້ານ ເພາະວ່ານ້ອງຕາເພິ່ນຍັງຢູ່ບ້ານ. ເອົາ ຈັ່ງໃດກໍຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກໍຄອຍໃຫ້ກຳລັງໃຈໃຫ້ບ່າວເປືອຕະຫຼອດ ທີ່ເຂົ້າມາເບິ່ງມາຊົມຄລິບຂອງເຮົາ. ຂໍໃຫ້ FC ທຸກຄົນຈົ່ງຢູ່ດີມີແຮງ, ຈົ່ງມີສຸຂະພາບແຂງແຮງ, ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ, ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ, ຢ່າເຈັບຢ່າຈົນ ພີ່ນ້ອງເອີຍ, ໃຫ້ລ່ຳໃຫ້ລວຍ. ຂໍຂອບໃຈຫຼາຍໆ.